ສະບາຍດີຕອນເຊົ້າຈາກໄຊຍະບູລີພີ່ນ້ອງ. ກະຕອນເຊົ້ານີ້ແດດອອກມາແຕ່ເຊົ້າເລີຍ, ຕອນນີ້ຫາກະ 7 ໂມງເຄິ່ງ ກະຖືວ່າແດດອອກມາແລ້ວ. ສຳລັບມື້ນີ້ເນາະ, ສຳລັບວິດີໂອນີ້ ອຸ່ນໃຈຈະພາເບິ່ງບັນຍາກາດການເດີນທາງອອກຈາກໄຊຍະບູລີໄປຫາທີ່ຊະນະຄາມພີ່ນ້ອງ. ແລ້ວຫຼັງຈາກນັ້ນຕາມແຜນວ່າຈະຂ້າມໄປຟາກໄທ ກະຄືເມືອງຊຽງຄານເນາະພີ່ນ້ອງ. ແຕ່ວ່າໄລຍະທາງນີ້ອາດຈະໄກໜ້ອຍໜຶ່ງ, ອອກຈາກໄຊຍະບູລີໄປນີ້ໜ້າຈະເກີນ 200 ກວ່າກິໂລແມັດພີ່ນ້ອງ, ໂດຍຜ່ານເມືອງພຽງ ຜ່ານເມືອງປາກລາຍເນາະ. ກະລອງໄປເບິ່ງສະພາບຖະໜົນຫົນທາງນຳກັນເນາະ ວ່າຈະເປັນແນວໃດ ແລ້ວກະບັນຍາກາດສອງຂ້າງທາງມື້ນີ້ຈະເປັນຈັ່ງໃດພີ່ນ້ອງ. ກ່ອນຈະອອກໄປຂໍແວະເຕີມນ້ຳມັນແປັບໜຶ່ງພີ່ນ້ອງເອີຍ. ມາເບິ່ງວ່ານ້ຳມັນຢູ່ໄຊຍະບູລີນີ້ລິດໜຶ່ງເທົ່າໃດລະ? ລ້ານກີບ 33,130 ເນາະ. ກະຖືວ່າຖືກກວ່າຢູ່ຫຼວງພະບາງໜ້ອຍໜຶ່ງເນາະ. ຫຼັງຈາກເຮົາເຕີມນ້ຳມັນແລ້ວກໍອອກເດີນທາງໄດ້ເລີຍພີ່ນ້ອງ. ອຸ່ນໃຈມາຕັດພາບມາທີ່ ກະຖືວ່າຢູ່ນອກເມືອງປະຕູໂຂງພີ້ບາດດຽວເນາະ. ເພາະວ່າເຂດໃນເມືອງໄຊຍະບູລີ ອຸ່ນໃຈໄດ້ພາເລາະເບິ່ງຄລິບກ່ອນໜ້ານີ້ລະ. ຖະໜົນເສັ້ນນີ້ກໍເປັນຖະໜົນເລກທີ 4 ພີ່ນ້ອງ. ເລກ 4 ນີ້ກໍຈະລາກຍາວໄປຈົນເຊື່ອມເຂົ້າໄປຮອດຊາຍແດນໄທພຸ້ນລະ. ຫຼັງຈາກຮອດເມືອງປາກລາຍແລ້ວ ເຮົາກໍຈະລ້ຽວເຂົ້າໄປອີກທາງໜຶ່ງເນາະ ເພື່ອໄປທາງເມືອງຊະນະຄາມ. ຂ້າມແມ່ນ້ຳຂອງໄປກໍຈະເປັນເສັ້ນທາງເລກທີ 11. ໂອເຄ ເອົາ ພີ່ນ້ອງ ເບິ່ງບັນຍາກາດໄປນຳກັນບາດນີ້. ຖະໜົນຫົນທາງເຂດນີ້ກໍຍັງດີຢູ່ ແຕ່ວ່າເຜີບໍ່ໄດ້ພີ່ນ້ອງ ເຜີບໍ່ໄດ້. ດົນໆໄດ້ມີຂຸມບັກໃຫຍ່ໆ ທາງລຽບຍາວໄປ ແລ້ວບາດນັ້ນລ່ອນມີຂຸມຢູ່ທາງໜ້າເນາະ ຕ້ອງໄດ້ລະວັງ ບໍ່ຊັ້ນນີ້ເບຣກບໍ່ທັນແນ່ນອນ. ເມື່ອກີ້ນີ້ຜ່ານບ້ານນ້ຳຕວນ ນ້ຳລຽບນະ ບ້ານນ້ຳຕວນ ແລ້ວກໍບ້ານນ້ຳລຽບ ແລ້ວທາງໜ້ານີ້ກໍຄືບ້ານໂພນໄຊ. ສະພາບຖະໜົນຫົນທາງກໍຍັງດີມາເລື້ອຍໆ ພີ່ນ້ອງ ກໍມີຂຸມເປັນຈຸດເປັນຈຸດ ກໍບໍ່ເຖິງວ່າເປເນາະ ກໍເປັນຂຸມກັນຕາບຂຸມ ບາງຈຸດ ບາງຈຸດກໍຖືວ່າທາງຍັງສະດວກສະບາຍເນາະ ຍັງລຽບຢູ່. ແຕ່ວ່າເຂດນີ້ບໍ່ມີພູຜາທີ່ວ່າສູງຊັນຄືທາງທີ່ເຮົາມາມື້ວານນີ້ເນາະ ຖະໜົນເລກທີ 4A ກັບ 4B ມາຈາກຫຼວງພະບາງ. ໂອ້ຍ ພີ່ນ້ອງ ຂຶ້ນພູຂຶ້ນຜາຢ່າງສູງຊັນ ຄົດໂຄ້ງ ບໍ່ມີທາງຊື່ພໍ 2 ກິໂລແມັດ. ແຕ່ວ່າເຂດນີ້ ຄັນບໍ່ມີຂຸມນີ້ ແລ່ນແບບສະດວກສະບາຍເລີຍ. ແຕ່ວ່າກໍອາດຈະມີລົດຫຼາຍແດ່ ເພາະວ່າເປັນເສັ້ນທາງຫຼວງແຫ່ງຊາດເນາະ. ທຽບໃສ່ສອງເສັ້ນທາງທີ່ເຮົາມາຈາກຫຼວງພະບາງມາຫາຫົງສາ ຫົງສາມາໄຊຍະມື້ວານນີ້ ໂອ້ຍ ຖະໜົນງຽບສະຫງົບ. ແຕ່ວ່າມື້ນີ້ແນ່ນອນມີລົດຫຼາຍເນາະ. ຫາກະຍ້ອງວ່າທາງດີພີ່ນ້ອງ ມາຕອນນີ້ຮູ້ສຶກວ່າເປຫຼາຍຂຶ້ນ ຫຼາຍຂຶ້ນ ຕ້ອງໄດ້ຫຼົບຫຼີກຂຸມ. ໂອ້ ຖືວ່າເປຫຼາຍແລ້ວເດີຊັ້ນນະ ມາເຂດນີ້. ບາງບ່ອນນີ້ຈົນບໍ່ມີທາງປູຢາງລະ ຈົນບໍ່ມີທາງຢາງ ເປັນຂີ້ດິນໝົດລະ. ແລ້ວກະຂຸມນີ້ຫຼາຍຂຶ້ນເລີຍ ແລ່ນໄວບໍ່ໄດ້ເລີຍ. ໂອ້ໂຫ ພີ່ນ້ອງ ຕອນທຳອິດຂີ່ມາຄືວ່າມ່ວນຢູ່ເນາະ ລຽບກິບມາ ບັດມາຮອດດຽວນີ້ເປັນຈັ່ງຊີ້ບາດນີ້ນະ ເປຫຼາຍເຂົ້າຫຼາຍເຂົ້າພີ່ນ້ອງ ລົດກໍຫຼາຍອີກເນາະ. ມື້ວານນີ້ລູກຫົງສາມາໄຊຍະບູລີ ເຖິງວ່າທາງຊິເປ ແຕ່ວ່າບໍ່ໄດ້ມີລົດຫຼາຍ ງຽບສະຫງົບຂະໜາດ ລະຫວ່າງທາງ ແລ້ວກໍມີວິວງາມໆ ແຕ່ວ່າອັນນີ້ຕ່າງກັນເດີພີ່ນ້ອງ ຈັ່ງຊີ້ເລີຍ ໝົດຫົນທາງ ແຕ່ວ່າເຫັນລົດອັນນີ້ຫຼາຍເລີຍ ລົດຕອກໆ ລົດຊິງນີ້ນະ ເພິ່ນກຳລັງລົງໄຮ່ລົງນາຊ່ວງນີ້. ເຂດນີ້ສອງຂ້າງທາງກໍຖືວ່າເປັນທົ່ງໄຮ່ທົ່ງນາ ຫຼາຍບ່ອນຫຼາຍທີ່ກໍກຳລັງໄຖກັນ ລຽບແຄມທາງນີ້ກໍເປັນແຕ່ລົດໄຖ ລໍຖ້າລົງນາ. ບາງບ່ອນກໍນ້ຳບໍ່ມີເທື່ອ ບາງບ່ອນກໍຖືວ່າມີນ້ຳລະ. ລົດຖືວ່າແຫ່ກັນໄປນາເປັນແຖວເລີຍລົດນີ້. ໂອ້ ທາງນີ້ໝຸ່ນຫຼາຍ ໝຸ່ນຫຼາຍ ເປຫຼາຍເລີຍເຂດນີ້ ບໍ່ຮູ້ຈັກຊິຫຼີກຂຸມໃດເລີຍເນາະ. ໂອ້ໂຫ my god ວ່າຂີ່ລົດໄປຕາມທາງນີ້ເມື່ອຍແລ້ວ ຫຼຽວເບິ່ງສອງຂ້າງທາງ ປະຊາຊົນທີ່ອາໄສຢູ່ສອງຂ້າງທາງນີ້ກໍແຮ່ງຊິເມື່ອຍເນາະ ເວົ້ານຳຂີ້ຝຸ່ນພີ່ນ້ອງ. ກໍຖືວ່າຫົວສັນຫົວຄອນມາໄກພໍສົມຄວນລະ. ເຂດນີ້ກໍເປັນເຂດເມືອງພຽງ. ຫວ່າງໜຶ່ງໄດ້ຍິນຂ່າວວ່າເຂດນີ້ເພິ່ນແປງທາງແລ້ວ ຄິດວ່າແປງເຂດນີ້ເນາະ ຍັງບໍ່ແມ່ນເທື່ອ ບໍ່ແນ່ໃຈວ່າເພິ່ນແປງຢູ່ເຂດໃດແລ້ວ ແຕ່ວ່າເຂດນີ້ໝຸ່ນອຸ້ຍປຸ້ຍຄືເກົ່າພີ່ນ້ອງ. ບ້ານເມືອງພຽງ. ສຸດຍອດ ສຸດຍອດ. ວ້າ ລົດນີ້ຫຼາຍເລີຍເດີນີ້ ລົດບັນທຸກໃຫຍ່ໆ ຍາວໆ. ລົດບັນທຸກທີ່ມານີ້ເປັນລົດມາແຕ່ຝັ່ງໄທເນາະ ລົດປະເທດໄທ ຕ່າງເຫຼັກໂດຍສ່ວນໃຫຍ່. ວ້າ ລົດນີ້ໜ້າຈະແລ່ນຕະຫຼອດ 24 ຊົ່ວໂມງ ທາງເສັ້ນນີ້ ຂີ້ຝຸ່ນພິລຶກ. ໂທ້ ພີ່ນ້ອງ ຫຼັງຈາກຫົວສັນຫົວຄອນມາຫຼາຍກິໂລແມັດພໍສົມຄວນ ຕອນນີ້ຖືວ່າດີແລ້ວ ບໍ່ແນ່ໃຈວ່າຈະດີໄປຕະຫຼອດທາງບໍ່ ຫຼືວ່າມີແຕ່ເຂດນີ້. ໜ້າຈະແມ່ນເຂດນີ້ທີ່ວ່າໄດ້ຂ່າວເພິ່ນແປງຫວ່າງຊ່ວງແລ້ວນີ້. ເຂດນີ້ປີກາຍອຸ່ນໃຈມາກໍໜັກເຊັ່ນກັນເນາະ ຄືທີ່ເຮົາຂີ່ຜ່ານມາເມື່ອກີ້ນີ້ລະ ບໍ່ມີບ່ອນດີພໍ 10 ແມັດພີ່ນ້ອງ. ແຕ່ວ່າດຽວນີ້ເປັນທາງລຽບແລ້ວເຂດນີ້ນະ ກໍຫວັງວ່າຈະເປັນແບບນີ້ໄປຮອດປາກລາຍ. ໄປ ບາດນີ້ພີ່ນ້ອງເບິ່ງກັນຕໍ່ຍາວໄປເລີຍເນາະ. ມື້ນີ້ຖືວ່າໜ້າຈະຫຼາຍຊົ່ວໂມງຢູ່ເນາະ. ທາງນີ້ກໍຖືວ່າຍັງດີໄປເລື້ອຍໆ ດີໄປເລື້ອຍໆ ກໍຫວັງວ່າຄົງຈະດີໄປຮອດປາກລາຍ ເພາະວ່າຖ້າໄປຮອດປາກລາຍແລ້ວ ຫຼັງຈາກນັ້ນອອກໄປເສັ້ນທາງເລກທີ 11 ກະຮູ້ວ່າທາງດີຢູ່ແລ້ວພີ່ນ້ອງ ເພາະວ່າຍັງເປັນທາງໃໝ່ຢູ່. ເຂດນີ້ເປັນເຂດບ້ານນາໜອງຫຸງ ນາໜອງຫຸງ ກາຍບ້ານຫົວນາມາເມື່ອກີ້ເປັນນາໜອງຫຸງ. ມາຮອດເຂດບ້ານນ້ຳປຸຍ ບ້ານນ້ຳປຸຍກໍຖືວ່າເປັນບ້ານໜຶ່ງທີ່ວ່າບ້ານໃຫຍ່ພໍສົມຄວນເນາະ ຢູ່ເຂດນີ້. ແຕ່ວ່າທາງທີ່ເພິ່ນແປງມາໃໝ່ໆ ດີໆ ກໍມາຮອດບ້ານນ້ຳປຸຍນີ້ພີ່ນ້ອງ. ຕອນນີ້ເລີ່ມເຫັນຂຸມຕື່ມລະ ບໍ່ແນ່ໃຈວ່າມີແຕ່ເຂດນີ້ບໍ່ ຫຼືວ່າເພິ່ນແປງໃໝ່ມາຮອດແຕ່ກ່ອນຈະເຂົ້າບ້ານນ້ຳປຸຍ ເພາະວ່າຕອນນີ້ເລີ່ມເຫັນຂຸມລະ. ໂອ້ ນ້ຳນີ້ກໍຂຸ່ນໆ ນ້ຳໄຫຼ ໜ້າຈະແມ່ນຝົນຕົກຄືນກ່ອນໜ້ານີ້. ເມື່ອຄືນນີ້ກໍຕົກເຊັ່ນກັນ ເບິ່ງຊົງນີ້ ຂ້າງທາງເນາະ ຍັງປຽກຢູ່. ໂອ ເຂດນີ້ເພິ່ນກຳລັງແປງ ກໍຖືວ່າກຳລັງກວາດ ກຳລັງໂລຢູ່ ເຂດບ້ານນ້ຳປຸຍ. ຄັນວ່າຫາກະແປງເຂດນີ້ໄປທາງໜ້າພຸ້ນ ກໍຖືວ່າຍັງມີຫຼາຍຈຸດທີ່ວ່າເປື້ອນ ຫຼືວ່າເພິ່ນແປງທາງນັ້ນມາແລ້ວບໍ່ ກໍລອງໄປລຸ້ນເບິ່ງນຳກັນພີ່ນ້ອງ. ກະຖືວ່າຕັ້ງແຕ່ອອກບ້ານນ້ຳປຸຍມາຈົນມາຮອດເຂດນີ້ແມ່ນບ້ານນາໝໍ້. ສະພາບຖະໜົນຫົນທາງກະບໍ່ຢາກຄັກປານໃດ ກະຖືວ່າເຕັ້ນບັສລົບມາຕະຫຼອດທາງ ຈະເປັນແບບນີ້ເລີຍເນາະ ເປ່ເພເປັນຈຸດເປັນຈຸດ ບາງບ່ອນກະຖືວ່າເປ່ຫຼາຍພໍສົມຄວນ ຖືວ່າທາງຍັງບໍ່ດີ. ບາງບ່ອນກໍຟ້ອນລຳວົງ ບາງບ່ອນກໍເຕັ້ນບັສລົບ. ກໍລອງເບິ່ງກັນໄປເລື້ອຍໆ ພີ່ນ້ອງ ເປັນແບບນີ້ໄປຮອດເມືອງປາກລາຍພຸ້ນບໍ່. ມາຮອດເຂດບ້ານສົມສະຫວາດເນາະ ກາຍບ້ານສົມສະຫວາດມາໜ້ອຍໜຶ່ງ ມາຮອດເຂດນີ້ກໍຍັງບໍ່ດີຂຶ້ນທາງພີ່ນ້ອງ ກໍຍັງມາລຸກຄຸກຄິກເຕັ້ນລະບຳກັນຢູ່ ແຕ່ວ່າເລີ່ມເຫັນພູຜາລະ. ສ່ວນໃຫຍ່ພູຢູ່ເຂດນີ້ເນາະ ສອງຂ້າງທາງກໍເປັນສວນມັນຕົ້ນ ສວນມັນຕົ້ນຂອງປະຊາຊົນເຂດນີ້ ເຫັນວ່າປູກມັນຕົ້ນຫຼາຍເລີຍ. ກໍຍັງຢູ່ເຂດເມືອງພຽງພີ່ນ້ອງ ຍັງຢູ່ເຂດເມືອງພຽງ ຍັງບໍ່ທັນເຂົ້າໄປເມືອງປາກລາຍເທື່ອ ກໍຖືວ່າຍັງໄກພໍສົມຄວນ. ມາຊ້ານຳທາງເນາະ ທາງບໍ່ດີ ບໍ່ສາມາດເລັ່ງໄດ້ເລີຍ. ແຕ່ວ່າແດດແຮງໆ ຕອນນີ້ ແດດແຮງຫຼາຍ ຖືວ່າສອງສາມມື້ກ່ອນນີ້ເດີນທາງບໍ່ແດດແຮງຂະໜາດນີ້ ຟ້າຈະມືດຈະມົວ ແຕ່ວ່າມື້ນີ້ ໂອ້ຍ ແດດດີຂະໜາດ. ມາຮອດເຂດນີ້ ເຫັນເດັກໆກຳລັງຍ່າງ ພາກັນຍ່າງໄປ ຊິໄປລອຍນ້ຳຢູ່ ຈະເປັນນ້ຳອອກບໍ່ໃຫຍ່ເລີຍເນາະ ຢູ່ຮ້ານອາຫານສາຍນ້ຳປຸ້ນ. ກາຍມາມື້ກີ້ນີ້ ອຸ່ນໃຈບໍ່ມີເວລາແວະລົງໄປຖ່າຍ ເປັນນ້ຳອອກບໍ່ໃຫຍ່ເລີຍ. ຄັນທ່ານໃດກາຍມາທາງນີ້ ມີເວລາແລ້ວລົງໄປ ສາມາດໄປອາບໄດ້ເນາະ ນ້ຳໃສເຢັນຕະຫຼອດປີ. ບ້ານໂພນງາມ ຕອນນີ້ມາຮອດເຂດບ້ານໂພນງາມ ຮູ້ສຶກວ່າທາງນີ້ເພິ່ນປັບແປງເຂດນີ້ ຮູ້ສຶກວ່າດີ ບໍ່ແນ່ໃຈວ່າໄປທາງໜ້າພຸ້ນຈະເປັນແນວໃດ. ກະໝາຍຄວາມວ່າອອກແຕ່ນ້ຳປຸຍເນາະ ບ້ານນ້ຳປຸຍ ມາຮອດເຂດນີ້ ບ້ານໂພນງາມ ແປວ່າທາງຍັງເວົ້າໄດ້ວ່າບໍ່ດີເລີຍແຫຼະເນາະ ກໍຈະມີບາງຈຸດດີໜ້ອຍໜຶ່ງ ແຕ່ສ່ວນໃຫຍ່ກໍເປັນຂຸມເປັນບໍ່ຫຼາຍພໍສົມຄວນ. ແລ້ວມາຮອດບ້ານນີ້ ຮູ້ສຶກວ່າເຂດນີ້ເພິ່ນແປງມາ ຫາກະແປງໃໝ່ໆເນາະ ກໍຫວັງວ່າຄົງຈະດີແບບນີ້ໄປພີ່ນ້ອງ. ບໍ່ຮູ້ວ່າທາງໜ້າພຸ້ນເປັນຈັ່ງໃດ ກໍເບິ່ງໄປນຳກັນພີ່ນ້ອງ. ດນີ້ເປັນເຂດສຸວັນນະພູມ ຖ້າລ້ຽວຊ້າຍໄປກໍຄືໄປໂຄງການໄຟຟ້າເນາະ. ໄປຊື່ໆນີ້ໄປປາກລາຍພີ່ນ້ອງ. ຖະໜົນຫົນທາງນີ້ຖືວ່າດີ ຕັ້ງແຕ່ບ້ານໂພນງາມມາ ຖືວ່າແລ່ນສະດວກສະບາຍ. ເພິ່ນແປງດີແລ້ວເນາະ ບໍ່ມີຂຸມລະ. ກໍຫວັງວ່າຄົງຈະເປັນແບບນີ້ໄປເລື້ອຍໆ ພີ່ນ້ອງ. ຕອນນີ້ກໍຖືວ່າຮອດປາກລາຍແລ້ວພີ່ນ້ອງ ຮອດເມືອງປາກລາຍເນາະ. ອັນນີ້ເປັນຂົວຂ້າມນ້ຳລາຍ. ໂອ້ ນ້ຳສີຂຸ່ນໆ ນ້ຳນອງໜ້ອຍໜຶ່ງ. ກໍຖືວ່າໃຊ້ເວລາໄປຫຼາຍພໍສົມຄວນເນາະ ອອກຈາກໄຊຍະບູລີ ເມືອງໄຊຍະເນາະ ມາຮອດເມືອງປາກລາຍ ໄລຍະທາງ 100 ປາຍກິໂລແມັດໜ້ອຍໜຶ່ງເນາະ. ໃຊ້ເວລາຫຼາຍພໍສົມຄວນ ເພາະວ່າທາງບາງຊ່ວງບາງຕອນບໍ່ດີປານໃດ. ແຕ່ວ່າການເດີນທາງເຮົາຍັງບໍ່ສິ້ນສຸດສຳລັບມື້ນີ້. ດຽວອຸ່ນໃຈອາດຈະແວ່ພັກໜ້ອຍໜຶ່ງເນາະ ກ່ອນເຮົາຈະໄປຕໍ່ພີ່ນ້ອງ. ເຮົາຈະເດີນທາງໄປຮອດພຸ້ນແຫຼະ ຊະນະຄາມເນາະ ຊາຍແດນລາວໄທ. ຫຼັງຈາກນັ້ນໜ້າຈະຂ້າມໄປຝັ່ງໄທເນາະ ໄປຊຽງຄານພີ່ນ້ອງ. ດຽວອຸ່ນໃຈຈະຂີ່ເຂົ້າໄປຜ່ານໃນເມືອງປາກລາຍເນາະ ໃຫ້ທ່ານຜູ້ຊົມໄດ້ເບິ່ງຜ່ານໆໃນເມືອງປາກລາຍໜ້ອຍໜຶ່ງ. ຕອນນີ້ອຸ່ນໃຈກໍເຂົ້າມາໃນເມືອງ ເຂດໃນເມືອງປາກລາຍ. ທາງຊ້າຍມື ຖ້າລ້ຽວເຂົ້າຮ່ອມຊ້າຍມືໄປນີ້ກໍຖືວ່າເປັນແມ່ນ້ຳຂອງລະ. ເມືອງນີ້ກໍຈະຕັ້ງຢູ່ລຽບແຄມແມ່ນ້ຳຂອງ. ອອກຈາກນີ້ໄປຫາຊະນະຄາມ ບ່ອນເຮົາຊິໄປ ຈຸດໝາຍຂອງເຮົາມື້ນີ້ກໍຍັງຢູ່ ຍັງບໍ່ໄກພີ່ນ້ອງ 70 ປາຍເນາະ. ຕາມອຸ່ນໃຈເຊັກເບິ່ງ Google Map ກໍຍັງ 71 72 ກິໂລແມັດ. ແລ້ວອອກນີ້ໄປຫາໄຊຍະບູລີເນາະ ທີ່ເຮົາມາຈາກໄຊຍະບູລີກໍ 154 ກິໂລແມັດ ໃຊ້ເວລາໄປຫຼາຍເຕີບ. ກໍຫວັງວ່າອອກຈາກນີ້ໄປຫາຊະນະຄາມອາດຈະໃຊ້ເວລາບໍ່ຫຼາຍແລ້ວ ເພາະວ່າທາງປົກກະຕິທາງກໍຍັງດີໆເນາະ. ແມ່ນ້ຳຂອງຢູ່ທາງຊ້າຍມື. ກໍເປັນເມືອງທີ່ວ່າຕັ້ງລຽບແຄມນ້ຳຂອງຍາວໄປແບບນີ້ເລີຍ. ໂອເຄ ບາດນີ້ເຮົາກໍອອກໄປເລີຍເນາະພີ່ນ້ອງ ກໍຖືວ່າເດີນທາງຕໍ່ເລີຍ. ຮອດທາງແຍກແລ້ວພີ່ນ້ອງ ໄປຊື່ໆກໍຄືໄປເມືອງແກ່ນທ້າວ. ສະເພາະທາງເສັ້ນນີ້ເນາະ ທາງເລກທີ 4 ນີ້ ກໍໄປທາງແກ່ນທ້າວ ແລ້ວໄປເຊື່ອມໃສ່ຊາຍແດນລາວໄທ. ລ້ຽວຊ້າຍຂ້າມຂົວເນາະ ລ້ຽວຊ້າຍຂ້າມຂົວໄປ ເຮົາກໍຖືວ່າຂ້າມຂົວໄປ ແລ້ວກໍເປັນເສັ້ນທາງໃໝ່ລະ. ຂົວຂ້າມແມ່ນ້ຳຂອງພີ່ນ້ອງ ທີ່ເມືອງປາກລາຍພີ່ນ້ອງເອີຍ ແຂວງໄຊຍະບູລີ. ໂອ້ ແມ່ນ້ຳຂອງຍັງບໍ່ສູງເທື່ອ ເຂດນີ້ຍັງແຫ້ງຢູ່ ແຕ່ວ່ານ້ຳຂຸ່ນໆ ພີ່ນ້ອງ. ແມ່ນ້ຳຂອງຂຸ່ນຫຼາຍ. ດຽວອຸ່ນໃຈຈະໄປຈອດໂຊນນັ້ນ ແລ້ວຖ່າຍແມ່ນ້ຳຂອງໃຫ້ເບິ່ງໜ້ອຍໜຶ່ງ ເພາະວ່າເຮົາບໍ່ສາມາດຈອດຢູ່ກາງຂົວໄດ້. ນີ້ເລີຍ ຂົວຂ້າມແມ່ນ້ຳຂອງ ປະເທດລາວ ຂົວມິດຕະພາບລາວໂຮລັງ ນາສັກ ຄົກເຂົ້າດໍ. ອັນນີ້ຖືວ່າເປັນໂຄງການຊ່ວຍເຫຼືອລ້າຈາກລັດຖະບານໂຮລັງ ແລະ ທຶນພາຍໃນຈາກລັດຖະບານລາວ ສ້າງຂົວນີ້ຂຶ້ນມາ. ໂອ້ຍ ພີ່ນ້ອງ ນ້ຳຂອງ ນ້ຳຂຸ່ນໆ ຊ່ວງນີ້ຝົນຕົກຫຼາຍ. ເມື່ອຄືນນີ້ກໍຖືວ່າຕົກມາແຮງພໍສົມຄວນ. ແດດກໍແຮງໆ ຊ່ວງນີ້ ແດດຮ້ອນແຮງ. ດຽວແວະຖ່າຍແປັບໜຶ່ງ ຖ່າຍແປັບໜຶ່ງພີ່ນ້ອງ. ໂອ້ ກະຊິປະມານນີ້ ແມ່ນ້ຳຂອງຢູ່ເຂດປາກລາຍນະ ນ້ຳຂຸ່ນ ນ້ຳຍັງບໍ່ຂຶ້ນສູງເທື່ອ. ດຽວຂ້າມມາເບິ່ງຟາກນີ້ເບິ່ງ. ໂອ້ ບັນຍາກາດສຸດສາຍຫູສາຍຕາພີ່ນ້ອງ ພູຜາປ່າໄມ້ ສຸດຍອດ. ກະຊິປະມານນີ້ພີ່ນ້ອງ ເດີນທາງຕໍ່ເນາະ ເຮົາເດີນທາງຕໍ່ ກະຍັງບໍ່ໄກລະ ອອກຈາກນີ້ໄປຫາຊະນະຄາມນະ. ໄປຕໍ່ເລີຍບາດນີ້ພີ່ນ້ອງ ອອກຈາກນີ້ໄປຫານະຄອນຫຼວງວຽງຈັນ ມີແຕ່ 190 ກິໂລແມັດ. ແຕ່ວ່າມື້ນີ້ເຮົາອາດຈະໄປບໍ່ຮອດເທື່ອນະຄອນຫຼວງວຽງຈັນເນາະ ເຮົາຈະໄປຮອດແຕ່ຊະນະຄາມ. ລ້ຽວຂວານີ້ເລີຍ. ທາງນີ້ຍັງດີຢູ່ ເພາະວ່າເປັນທາງຍັງໃໝ່ຢູ່ເນາະ ທາງຍັງໃໝ່ຢູ່. ລຸຍເລີຍບາດນີ້ພີ່ນ້ອງ ໄປໆ ເບິ່ງບັນຍາກາດໄປນຳກັນ. ຍິນດີຕ້ອນຮັບເຂົ້າສູ່ເມືອງຊະນະຄາມ ກໍແປວ່າຂ້າມມາຟາກນີ້ປຶບ ກໍເປັນເມືອງຊະນະຄາມແລ້ວພີ່ນ້ອງ. ຟາກນັ້ນເປັນເມືອງປາກລາຍເນາະ. ຖະໜົນນີ້ກໍເປັນຖະໜົນມິດຕະພາບລາວໄທພີ່ນ້ອງ. ເທົ່າທີ່ອຸ່ນໃຈມາປີກາຍນີ້ກໍຍັງລຽບກິບຢູ່ ປີນີ້ກໍຍັງຊິຄືເກົ່າຫັ້ນລະເນາະ ບໍ່ປ່ຽນແປງຫຼາຍ. ບັນຍາກາດເຂດນີ້ງາມຫຼາຍ ເສັ້ນທາງດີ ແລ້ວກະຄົດໂຄ້ງເລັກນ້ອຍເຖິງປານກາງ ກໍຖືວ່າບັນຍາກາດດີດີ. ສອງຂ້າງທາງສ່ວນໃຫຍ່ກໍເປັນສວນມັນຕົ້ນຂອງປະຊາຊົນເຂດນີ້ ກໍຖືວ່າງາມຫຼາຍ. ບໍ່ວ່າຢູ່ໃສພີ່ນ້ອງ ພາຍໃນປະເທດລາວເຮົາ ຖ້າຖະໜົນຫົນທາງດີ ການເດີນທາງສະດວກສະບາຍນີ້ ຖືວ່າທຳມະຊາດບ້ານເຮົານີ້ຍອມຮັບວ່າງາມຫຼາຍ. ຕ່າງແຕ່ວ່າທາງບໍ່ດີ ເວລາເດີນທາງໄປສະຖານທີ່ຕ່າງໆ ລຳບາກແດ່ ກໍເລີຍຮູ້ສຶກວ່າເບື່ອເນາະ ບາງຄັ້ງເນາະ. ຄັນທາງດີແບບນີ້ນີ້ຖືວ່າສຸດຍອດເລີຍ ການທ່ຽວໄປມາຫາສູ່ກັນ ບໍ່ວ່າຈະທ່ອງທ່ຽວ ຫຼືວ່າໄປຄ້າຂາຍຕ່າງໆ ສະດວກສະບາຍພີ່ນ້ອງ. ຕອນນີ້ອາກາດນີ້ ທ້ອງຟ້າອາກາດນີ້ຖືຮູ້ສຶກວ່າຄ້າຍໆຄືຝົນຊິມາ ຄ້າຍຄືຝົນຊິຕົກພີ່ນ້ອງ. ຟ້າມືດຟ້າມົວໜ້ອຍໜຶ່ງ ຕ່າງຈາກມື້ກີ້ນີ້ ມື້ກີ້ນີ້ ໂອ້ຍ ແດດເນາະ ແດດແຮງໆ ແຕ່ວ່າຕອນນີ້ບໍ່ມີແດດລະ. ຄັນທາງເປັນແບບນີ້ ໂອ້ຍ ສຸດຍອດພີ່ນ້ອງ ກໍບໍ່ໄດ້ໄກເນາະ. ໂອ້ ເຂດນີ້ຊື່ຫຼາຍເສັ້ນທາງ. ສຸດຍອດ ງາມ ງາມ ງາມ. ມີພູມີຜາ ແລ້ວກໍເປັນທົ່ງພຽງກວ້າງ ທີ່ວ່າໃຫ້ປະຊາຊົນໄດ້ປູກຝັງເນາະ ເປັນເຂດ ກະສິກຳກໍວ່າໄດ້. ກາຍເຂດທົ່ງພຽງມາກະຂຶ້ນບາດນີ້ພີ່ນ້ອງ ເພາະວ່າເຂດນີ້ຈະຂຶ້ນພູ ຂຶ້ນພູຫຼາຍເຕີບເຂດນີ້ນະ. ເລີ່ມຈະຂຶ້ນພູແລ້ວ ບາງຈຸດບາງບ່ອນກໍຈະໄດ້ວິວງາມຢູ່. ຫຼັງຈາກຂຶ້ນມາສູງພໍສົມຄວນ ຕອນນີ້ກໍເລີ່ມລົງແລ້ວພີ່ນ້ອງ. ຂຶ້ນມາໜ້າຈະປະມານ 600-700 ແມັດນີ້ແຫຼະເນາະ. ຕອນນີ້ກຳລັງລົງ ກະລົງແລ້ວກະໜ້າຈະມີຂຶ້ນຕື່ມ. ລົງໜ້ອຍດຽວຂຶ້ນຕື່ມລະພີ່ນ້ອງ. ແຕ່ວ່າທາງດີແນວນີ້ກໍບໍ່ມີບັນຫາຫຍັງດອກເນາະ. ເຖິງຈະຂຶ້ນຈະລົງຊັນຈັ່ງໃດກໍໂອເຄຢູ່ ທາງດີ. ເສັ້ນທາງກໍຈະຄົດໂຄ້ງໄປຕາມຮ່ອມພູຮ່ອມຜາ ບາງເທື່ອກໍໄຕ່ສັນພູໄປ. ແຕ່ວ່າທາງກໍກວ້າງດີຢູ່ ໄປສະດວກສະບາຍພີ່ນ້ອງ ລົດບໍ່ຫຼາຍອີກ. ທາງເສັ້ນນີ້ກວ່າຈະໄດ້ສ່ຳນີ້ນີ້ ໂອ້ຍ ພີ່ນ້ອງ ເບິ່ງແທ້ເພິ່ນຕັດເອົາພູລົງມາບັກສູງໆ. ເບິ່ງ ເພາະວ່າມັນສູງມັນຊັນຫຼາຍ ກໍເລີຍວ່າຕ້ອງໄດ້ຕັດພູລົງ. ເຮົາເຫັນທາງໜ້າພຸ້ນເນາະ ກໍຈະລົງໄປເລື້ອຍໆ ລົງໄປເລື້ອຍໆ ຈົນຮອດລຸ່ມພຸ້ນແຫຼະ. ໄດ້ວິວຢູ່ພີ່ນ້ອງ. ເບິ່ງແຕ່ຕາຝັ່ງທາງຊ້າຍມື ທີ່ວ່າເພິ່ນຕັດພູລົງ ບັກສູງໆເນາະ. ບໍ່ແມ່ນງ່າຍເນາະ ສ້າງທາງເສັ້ນນີ້ຂຶ້ນມາ. ແລ້ວທາງຂວາມືກໍເປັນເຫວເລິກໆ. ຕົວນີ້ເອົາລອດພູນີ້ເລີຍເນາະ. ງາມຢູ່ ງາມຢູ່. ກໍບໍ່ມີຫຍັງປ່ຽນແປງທຽບໃສ່ປີກາຍເນາະ ທີ່ອຸ່ນໃຈມາກໍຍັງຄືເກົ່າ. ຄວາມຊັນຢູ່ທີ່ປະມານ 12 ເປີເຊັນເນາະ ລົງພູ 12 ເປີເຊັນ ກໍຖືວ່າຊັນເຕີບ. ໂອ້ ໂຄ້ງ ບັດນີ້ໂຄ້ງ. ຫຼັງຈາກຂຶ້ນໆລົງໆຕາມພູຜາທີ່ສູງຊັນ ແລ້ວກໍລົງມາ ຕອນນີ້ເຮົາລົງມາຕ່ຳພໍສົມຄວນລະ. ທາງເທິງພຸ້ນບໍ່ມີບ້ານ ບໍ່ມີຄົນຢູ່ເທື່ອເນາະ ທາງເທິງກໍຖືວ່າຍັງເປັນປ່າເປັນພູຢູ່. ລົງມາລຸ່ມພີ້ກໍຈະມີທົ່ງໄຮ່ທົ່ງນາປະຊາຊົນ ແລ້ວກໍມີບ້ານເຮືອນ. ສະເພາະສະພາບຖະໜົນຫົນທາງກໍຄືເຫັນພີ່ນ້ອງ ຍັງດີລຽບກິບເນາະ ແລ່ນສະດວກສະບາຍ. ຂົວນ້ຳມີ້ ນ້ຳມີ້ ໂອ້ ນ້ຳຍັງໃສໆຢູ່ ນ້ຳນີ້ ນ້ຳບໍ່ຂຸ່ນປານໃດ. ສົງໄສເຂດນີ້ຝົນຍັງບໍ່ທັນຕົກ. ຄືນວານນີ້ບ່ອນອື່ນຝົນຕົກແຮງໆ ແຕ່ວ່າເຂດນີ້ໜ້າຈະບໍ່ຕົກ ເພາະວ່ານ້ຳຍັງເປັນສີໃສໆຢູ່. ຕອນນີ້ກໍຄ້າຍຄືຝົນຊິຕົກ ຟ້າມືດ ເປັນສີເສົ້າໆ ທຽບໃສ່ມື້ເຊົ້ານີ້ ໂອ້ຍ ມື້ເຊົ້ານີ້ພີ່ນ້ອງ ແດດແຮງໆ. ທົ່ງນາເຂດນີ້ກວ້າງຂວາງດີ ແຕ່ວ່ານ້ຳບໍ່ມີປານໃດ. ບາງເຈົ້າເພິ່ນກະ ໂອ້ ຫວ່ານເອົາເນາະ ເຂດນີ້ເພິ່ນຫວ່ານ ເພິ່ນບໍ່ດຳ. ບາງເຈົ້າຍັງບໍ່ມີນ້ຳເທື່ອ. ເຂດບ້ານໂພນສະຫວັນ ຈຸດນີ້ກໍມີແຍກຢູ່ນີ້ ເປັນທາງສີ່ແຍກພີ່ນ້ອງ. ສຳລັບເຮົາຊິເຂົ້າໄປໃນເມືອງຊະນະຄາມ ກໍຈະລ້ຽວຂວາເນາະ ເພື່ອຈະຂ້າມໄປຟາກໄທ. ຖ້າໄປຊື່ໆ ກໍໄປຕາມເສັ້ນທາງ ທາງນີ້ ແລ້ວກໍໄປເຊື່ອມຫານະຄອນຫຼວງວຽງຈັນພຸ້ນ. ນະຄອນຫຼວງວຽງຈັນຍັງຢູ່ 142 ກິໂລແມັດ, ຊະນະຄາມຍັງແຕ່ 17 ກິໂລແມັດເນາະ, ໄປເມືອງແມດ 103 ກິໂລແມັດພີ່ນ້ອງ. ກໍຖືວ່າເປັນຈຸດສີ່ແຍກ. ສະນັ້ນເຮົາຈະລ້ຽວຂວານີ້ເລີຍ, ຍັງແຕ່ 17 ກິໂລແມັດກໍຮອດເປົ້າໝາຍເຮົາແລ້ວພີ່ນ້ອງ. ຮອດແລ້ວພີ່ນ້ອງ, ຍັງ 1 ກິໂລແມັດ, ລ້ຽວຂວາເຂົ້າໄປກໍຖືວ່າເຂົ້າໄປໃນເມືອງ ຕົວເມືອງຊະນະຄາມເນາະ. ລ້ຽວຂວາເຂົ້າໄປນີ້ເລີຍ. ຈະເປັນຂົວ ຈຸດນີ້ເປັນຂົວເຫຼັກເນາະ, ຂົວນີ້ເປັນຂົວວັນເວລະນີ້. ຕອນນີ້ກໍຖືວ່າເຮົາເຂົ້າມາໃນເມືອງຊະນະຄາມເປັນທີ່ຮຽບຮ້ອຍພີ່ນ້ອງ. ການເດີນທາງຮອບນີ້ຖືວ່າຄັກຫຼາຍ ຍາວ ຈາກໄຊຍະບູລີມາຫາເມືອງຊະນະຄາມ ກໍໃຊ້ເວລາໄປຫຼາຍພໍສົມຄວນ ໃນໄລຍະທາງ 200 ປາຍກິໂລແມັດ ບວກໃສ່ສະພາບຖະໜົນຫົນທາງ ມີຫຼາຍຈຸດຢູ່ທີ່ວ່າບໍ່ຢາກດີເນາະ, ບໍ່ແມ່ນບໍ່ຢາກດີ ບໍ່ດີເລີຍແຫຼະພີ່ນ້ອງ. ແຕ່ວ່າກໍຫຼາຍຈຸດທີ່ວ່າເພິ່ນສ້ອມແປງ ແລ່ນໄດ້ສະດວກສະບາຍ, ບວກກັບເຮົາຄ່ອຍແວ່ມາຕາມທາງ ກໍເລີຍວ່າໃຊ້ໄປຫຼາຍຊົ່ວໂມງພໍສົມຄວນ. ແຕ່ສຳລັບວິດີໂອນີ້ ອຸ່ນໃຈກໍຊິໄດ້ຈົບໄວ້ຢູ່ທີ່ເມືອງນີ້ພີ່ນ້ອງ, ແຕ່ອຸ່ນໃຈຈະຂ້າມໄປຟາກໄທເນາະ ກໍຄືຊຽງຄານ ເອົາໄວ້ເປັນ EP ຕໍ່ໄປເນາະ. ຖ້າເບິ່ງ EP ຕໍ່ໄປເລີຍ. ໂອເຄພີ່ນ້ອງ, ກະຊິປະມານນີ້ເນາະ ສຳລັບວິດີໂອນີ້. ຈັ່ງໃດກະຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຊັບພອດອຸ່ນໃຈເນາະ, ກົດໄລ ກົດແຊ ກົດຕິດຕາມ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.